ເຂົາເຈົ້າຈະໃຫ້ບຸກຄົນອື່ນມາເປີດບັນຊີໃຫ້ ໃນນາມເປັນບັນຊີມ້າ ມີຄວາມຜິດທາງກົດໝາຍຂອງ ສປປ ລາວເຮົາ. ເອົາລາງວັນເປັນຊື່ຫຼໍ່. ລະຫັດນີ້ຫັ້ນນະ ມັນກະຄືກັນກັບກະແຈເຮືອນ. ເປັນຫຍັງຈຶ່ງວ່າລະຫັດ OTP ປຽບເໝືອນກັນກັບກະແຈເຮືອນ? ເມື່ອເວລາທ່ານໄດ້ນຳເອົາລະຫັດດັ່ງກ່າວນີ້ເນາະ ໄປໃຫ້ແກ່ບຸກຄົນອື່ນເນາະ ທີ່ວ່າເຮົາບໍ່ຮູ້ຈັກ, ເຂົາຈະເຂົ້າໄປດູດເອົາເງິນຢູ່ໃນແອັບຂອງທ່ານໄດ້ເລີຍ. ເຈາະປະເດັນກັບ LTP ຮູ້ທຸກເລື່ອງການເງິນການທະນາຄານ. ສະບາຍດີ, ນີ້ຄືລາຍການເຈາະປະເດັນກັບ LTP ຮູ້ທຸກເລື່ອງການເງິນການທະນາຄານ. ເຊິ່ງໃນມື້ນີ້ກໍຖືໄດ້ວ່າເປັນ EP ທຳອິດທີ່ທາງ LTP ຂອງພວກເຮົາຈະມາເຈາະປະເດັນລົງເລິກກ່ຽວກັບກົນໂກງຂອງມິດສາຊີບ. ເຊິ່ງຢາກຈະໃຫ້ທຸກໆທ່ານ ກໍຄືລູກຄ້າໄດ້ຕິດຕາມຢູ່ໃນຕອນນີ້ ມີສະຕິລະວັງຕົວ ເພື່ອບໍ່ໃຫ້ຕົກເປັນເຫຍື່ອຂອງມິດສາຊີບອີກຕໍ່ໄປ. ແລະ ໃນລາຍການຂອງພວກເຮົາໃນມື້ນີ້ກໍໄດ້ຮັບກຽດຈາກທາງແຂກຮັບເຊີນທັງສາມທ່ານ ທີ່ໄດ້ເຮັດວຽກສະເພາະທາງ ບໍ່ວ່າຈະເປັນທາງຝ່າຍຕ້ານການຟອກເງິນ ແລະ ຄຸ້ມຄອງຄວາມສ່ຽງ ຫຼື AML, ຝ່າຍບໍລິການ ແລະ ຝ່າຍ IT ທີ່ຈະມາແລກປ່ຽນສົນທະນາກັນໃນລາຍການຂອງພວກເຮົາໃນມື້ນີ້. ສະນັ້ນ ຂໍອະນຸຍາດຕ້ອນຮັບແຂກຮັບເຊີນທັງສາມທ່ານ. ສະບາຍດີ. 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 ກ່ອນອື່ນຢາກໃຫ້ແຂກຮັບເຊີນທັງສາມທ່ານໄດ້ແນະນຳໂຕຢ່າງເປັນທາງການເຈົ້າ. ສະບາຍດີເນາະ. ຂ້າພະເຈົ້າຊື່ ໃຈທອງ ພົມມະລິນ, ຮອງຫົວໜ້າຝ່າຍຕ້ານການຟອກເງິນ ແລະ ຄຸ້ມຄອງຄວາມສ່ຽງ ຫຼື ເອີ້ນສັ້ນໆວ່າຊື່ອ້າຍຝ້າຍໄດ້ເນາະເຈົ້າ. ສະບາຍດີ. ຂ້າພະເຈົ້າ ສາຍຟ້າ ເພລະວົງເນາະ, ຮອງຝ່າຍບໍລິການ ຫຼື ເອີ້ນສັ້ນໆວ່າສາຍຟ້າກໍໄດ້. ເຈົ້າ ສະບາຍດີ. ສຳລັບຂ້າພະເຈົ້າ ພາດີເດດ ມາລະວົງ, ຫົວໜ້າຝ່າຍ IT ຫຼືວ່າເອີ້ນວ່າບອບເຈົ້າ. ເຈົ້າ, ສະນັ້ນເພື່ອໃຫ້ການແລກປ່ຽນສົນທະນາກັນໃນມື້ນີ້ເນາະ ມີຄວາມເປັນກັນເອງ, ນົກອຽງກໍຈະໄດ້ຂໍອະນຸຍາດເນາະ ທັງສາມທ່ານເອີ້ນເປັນອ້າຍຝ້າຍ, ອ້າຍສາຍຟ້າ ແລະກໍອ້າຍບອບເນາະເຈົ້າ. ຫຼາຍໆທ່ານກໍຄົງຈະໄດ້ຕິດຕາມເນາະ ຂໍ້ມູນຂ່າວສານ ຫຼືວ່າກະແສສັງຄົມໃນປັດຈຸບັນນີ້ ກ່ຽວກັບເລື່ອງຂອງກົນໂກງຂອງມິດສາຊີບ ມາຫຼາຍຮູບແບບອີ່ຫຼີເນາະ, ຫຼາຍໆທ່ານກໍຄືຊິໄດ້ຕິດຕາມແມ່ນບໍ່? ແລ້ວກໍບໍ່ໄດ້ມາແບບຮູບແບບດຽວເນາະ, ມາຕະຫຼອດເປັນໄລຍະໆ ຈົນບາງເທື່ອເຮົາເອງກໍນຳບໍ່ທັນ. ສະນັ້ນໃນມື້ນີ້ລາຍການຂອງພວກເຮົາຈຶ່ງຈະໄດ້ມາເຈາະປະເດັນກ່ຽວກັບກົນໂກງຂອງມິດສາຊີບນີ້ແຫຼະ, ເຮັດຈັ່ງໃດເພື່ອໃຫ້ລູກຄ້າທີ່ຕິດຕາມຢູ່ນີ້ໄດ້ມີສະຕິລະວັງຕົວຫຼາຍຂຶ້ນ. ສະນັ້ນຢາກຈະຂໍໃຫ້ທາງອ້າຍຝ້າຍເນາະ ຊ່ວຍແລກປ່ຽນຂໍ້ມູນດ້ານນີ້ວ່າ ມິດສາຊີບນີ້ແມ່ນມີວິທີການ ຫຼືວ່າຮູບການເນາະ ຕັ້ງແຕ່ເມື່ອກ່ອນຈົນເຖິງປັດຈຸບັນນີ້ ມີຄືແນວໃດແດ່? ຂອບໃຈນົກອຽງ. ຄືຂ້າພະເຈົ້າຊິເວົ້າເລື່ອງອັນມິດສາຊີບນັ້ນ ເຈົ້າ ຕົ້ນເຫດມັນຄືເກີດມາຈາກການສໍ້ໂກງເນາະ, ເຊິ່ງການສໍ້ໂກງ ຫຼືວ່າກຸ່ມມິດສາຊີບນີ້ ມີຢູ່ຄູ່ກັບສັງຄົມຂອງພວກເຮົາຕັ້ງແຕ່ອະດີດຈົນຮອດປັດຈຸບັນ. ສະແດງວ່າມີຕັ້ງແຕ່ກ່ອນຈົນຮອດປັດຈຸບັນນີ້ກໍຍັງມາເລື້ອຍໆ ແມ່ນບໍ່? ແມ່ນ. ຕ່າງແຕ່ວ່າພວກມິດສາຊີບນັ້ນ ເຂົາຈະປ່ຽນແຕ່ຮູບແບບ ແລະ ວິທີໃຫ້ເຂົ້າກັບສັງຄົມໃນຍຸກນັ້ນໆ. ຂໍຍົກຕົວຢ່າງເນາະ ຄືແຕ່ກ່ອນເນາະ ນົກອຽງຈະໄດ້ຍິນວ່າ ມີການສໍ້ໂກງເງິນຫວຍເນາະ, ສໍ້ໂກງແບບແຊລູກໂສ້ນະ, ອັນນັ້ນຄືເມື່ອກ່ອນ ແລະ ນະປັດຈຸບັນນີ້ ອັນມິດສາຊີບກໍໄດ້ພັດທະນາຮູບແບບການສໍ້ໂກງ ຮູບແບບໃໝ່ໆ ຂຶ້ນມາໃຫ້ທັນຍຸກທັນສະໄໝ, ເຊິ່ງ ເຈົ້າ ປັດຈຸບັນພວກເຮົາຄືເປັນຍຸກຂອງເຕັກໂນໂລຊີເນາະ, ການຊຳລະສະສາງທຸກຢ່າງມັນຂຶ້ນກັບເຕັກໂນໂລຊີທັງໝົດ. ສະນັ້ນ ການສໍ້ໂກງນະປັດຈຸບັນນີ້ກະມີຫຼາກຫຼາຍຮູບແບບເນາະ, ເຊິ່ງຂ້າພະເຈົ້າຊິມາອະທິບາຍໃຫ້ລູກຄ້າ ແລະ ປະຊາຊົນເຂົ້າໃຈຮູບແບບກົນໂກງແຕ່ລະປະເພດທີ່ໄດ້ຮັບຄວາມນິຍົມ ເພື່ອເສີມສ້າງ ແລະ ເປັນພູມຄຸ້ມກັນໃຫ້ປະຊາຊົນ ແລະ ລູກຄ້າຂອງເຮົາໄດ້ຮູ້ວ່າ ຖ້າສົມມຸດວ່າເຮົາເຈີເຫດການແບບນີ້ ຫຼືວ່າເຫດການທີ່ໃກ້ຄຽງນັ້ນ ເຮົາຄວນມີສະຕິລະວັງໂຕແບບໃດ. ເຈົ້າ ໃຫ້ຮູ້ໄວ້ເລີຍວ່າໃນແຕ່ລະຮູບແບບເນາະ ທີ່ທ່ານຈະໄດ້ຮັບຮູ້ຕໍ່ໄປນີ້ ຄືກົນໂກງຂອງມິດສາຊີບ 100% ແລະ ນົກອຽງກໍເຊື່ອແນ່ນອນວ່າເນາະ ຫຼາຍໆທ່ານກໍຄົງຈະໄດ້ເຫັນແຈ້ງການເນາະ ຈາກທາງກະຊວງເທັກໂນໂລຊີ ແລະ ຂໍ້ມູນຂ່າວສານ ກ່ຽວກັບເລື່ອງຂອງການເຕືອນສະຕິເນາະ ບໍ່ໃຫ້ຕົກເປັນເຫຍື່ອຂອງມິດສາຊີບ ຫຼືແມ້ກະທັ່ງຢູ່ໃນເພຈຫຼັກຂອງ LDB Bank ຂອງພວກເຮົາ ກໍໄດ້ມີການອອກມາເຕືອນສະຕິຢູ່ຕະຫຼອດເວລາ, ແຕ່ມິດສາຊີບກໍມັກຈະປ່ຽນແປງຮູບແບບໃນການຕົວະຍົວະຫຼອກລວງເນາະ ຂອງເຂົາເຈົ້າຫັ້ນໄປເລື້ອຍໆ. ໃນເມື່ອກີ້ນີ້ເນາະ ອ້າຍຝ້າຍກໍໄດ້ມີການເວົ້າໄປແລ້ວວ່າມີຫຼາຍໆຮູບແບບ, ມັນມີວິທີການ ຫຼືວ່າຮູບແບບໃດແດ່ ອ້າຍຝ້າຍລອງອະທິບາຍ ຫຼືວ່າແລກປ່ຽນໃຫ້ກັບລູກຄ້າຂອງພວກເຮົາໄດ້ຮັບຮູ້ກັນຕື່ມເຈົ້າ. ໂອເຄ ອີງຕາມຂໍ້ມູນທີ່ພວກເຮົາໄດ້ມີ ຫຼືວ່າເກັບກຳໃນໄລຍະຜ່ານມາແມ່ນ ຂ້າພະເຈົ້າຊິອະທິບາຍສີ່ຮູບແບບເນາະ ເຈົ້າ ສີ່ຮູບແບບຫຼັກໆ ທີ່ເພິ່ນໄດ້ໃຊ້. ຂໍເລີ່ມມາຈາກຮູບແບບທີໜຶ່ງ ເຂົາເອີ້ນວ່າການສໍ້ໂກງແບບເຊິ່ງໜ້າ. ເຈົ້າ. ໃນຄວາມໝາຍຂອງມັນຄື ຕັ້ງໃຈຊິໄປໂກງເລີຍນີ້ແຫຼະ. ການສໍ້ໂກງແບບຊັ້ນນະ ແບບເຊິ່ງໜ້າກັນເລີຍ. ອາດຈະບໍ່ເຊິ່ງໜ້າ ເພາະວ່າມິດສາຊີບເພິ່ນມີການປິດບັງຕົວຕົນເດ້ ແຕ່ວ່າຈຸດປະສົງຂອງເພິ່ນນີ້ຕັ້ງໃຈຊິແບບໂກງ ແຕ່ວິທີບໍ່ຄ່ອຍຊັບຊ້ອນ ແຕ່ວ່າ ເຈົ້າ ໂກງກັນນີ້ແຫຼະ. ເຊິ່ງຕົວຢ່າງເນາະ ນົກອຽງ ຄືເວລາເຮົາຫຼິ້ນເຟສບຸກເນາະ ຄື ເຈົ້າ ໄລຍະຜ່ານມາເຄີຍບໍ່ ແບບມີໝູ່ເພື່ອນ ຫຼືວ່າຄົນໃກ້ໂຕທັກມາ ແບບມີບັນຫາທາງການເງິນ ຫຼືວ່າຂໍຢືມເງິນ? ກໍເຄີຍເນາະ ອັນນີ້ຂໍແຊເນາະວ່າເຄີຍມີຄືກັນວ່າມີໝູ່ທັກມາ ແຕ່ເວລາໄປຖາມໝູ່ ໝູ່ພັດວ່າບໍ່ແມ່ນ ຈັ່ງຊີ້ຫັ້ນນະ. ອັນນີ້ຖືວ່າເປັນກົນໂກງອັນໜຶ່ງບໍ່? ແມ່ນ ເປັນກົນໂກງຂອງມິດສາຊີບອີກແບບໜຶ່ງ ເຊິ່ງນະປັດຈຸບັນທີ່ ແມ່ນ ເຈົ້າ ທີ່ເຮົາໄດ້ເຫັນຂໍ້ມູນ ຈະແບ່ງອອກເປັນສອງສ່ວນ. ສ່ວນທີໜຶ່ງຄື ເຈົ້າ ນຳໃຊ້ຮູບຂອງບຸກຄົນໃດໜຶ່ງທີ່ມີຄວາມໜ້າເຊື່ອຖືເນາະ ເຈົ້າ ໄປສ້າງເປັນວັອດແອັບປອມຂຶ້ນມາ ແລ້ວກະທັກໄປຫາເປົ້າໝາຍ ຫຼືວ່າຜູ້ເສຍຫາຍ. ເຈົ້າ ວິທີທີສອງຄື ອາດຈະມີການປອມແປງເຟສບຸກ ຫຼືວ່າການແຮັກເຟສບຸກເນາະ ຜູ້ເສຍຫາຍຫັ້ນ ເຈົ້າ ແລະ ໃຊ້ວິທີການທັກຫາພີ່ນ້ອງ ຫຼືຄົນໃກ້ຕົວຂອງຜູ້ເສຍຫາຍ ເພື່ອຂໍຢືມເງິນ ຫຼືວ່າເພື່ອຫຼອກຫຼໍ້ ຊ່ວຍແດ່ ຈັ່ງຊີ້ເນາະ. ແມ່ນ ກົນໂກງຂອງພວກເຂົາກໍຄືການຈະສ້າງເງື່ອນໄຂແບບວ່າ ໂອ້ ປັດຈຸບັນນີ້ຂ້ອຍກຳລັງຕົກຢູ່ໃນສະຖານະການລຳບາກ ຂ້ອຍເປັນໜີ້ບໍ່ ຂ້ອຍເຈັບເປັນ ແລະ ຢາກໃຫ້ມີການຊ່ວຍໂອນເງິນໃຫ້ ແລະ ສິ່ງແບບນີ້ແຫຼະທີ່ພວກເຮົາໄດ້ເຫັນຢູ່ ນະປັດຈຸບັນ ແລະ ເປັນວິທີການທີ່ເປັນພື້ນຖານເນາະ ຄືເປັນພື້ນຖານ ຄືໄປໂກງແລ້ວເອົາບັນຊີໃຫ້ ແລ້ວເພື່ອໂອນມາ. ເຈົ້າ ຫຼືເວົ້າງ່າຍໆວ່າວິທີທີ່ທຳອິດນີ້ ມິດສາຊີບມັກຈະມາຫຼິ້ນກັບຄວາມຮູ້ສຶກ ຫຼືວ່າຄວາມອີ່ດູຕົນສົງສານ. ເວົ້າແບບນັ້ນກໍວ່າໄດ້. ແມ່ນບໍ່? ຄືເຮົານີ້ຮູ້ຈັກກັນ ຫຼືວ່າຄົນສະໜິດ ຫຼືວ່າຍາດຕິພີ່ນ້ອງກໍຕາມ ເມື່ອເວລາທີ່ວ່າໃຜຄົນໜຶ່ງທີ່ໄດ້ຕົກຢູ່ໃນການຂໍຄວາມຊ່ວຍເຫຼືອຈັ່ງຊີ້ ເດືອດຮ້ອນ. ແມ່ນ ຫຼືວ່າຕົກຢູ່ໃນຄວາມເດືອດຮ້ອນ ໜ້ອຍບໍ່ຫຼາຍກໍຕ້ອງໄດ້ຊ່ອຍກັນ ແມ່ນບໍ່ລະ? ກໍເລີຍວ່າຫຼິ້ນກັບຄວາມຮູ້ສຶກສົງສານຕົວນີ້ເນາະ. ເຈົ້າ. ເຂົາເຈົ້າໜ້າຈະຈັບຈິດທະສາດຂອງຄົນລາວເຮົາໄດ້ ຄົນລາວເຮົາເປັນຄົນມັກອີ່ດູຕົນ. ອີ່ດູຕົນ. ແຕ່ວ່າໃນມຸມຂອງຂ້າພະເຈົ້າແມ່ນ ເຂົາເຈົ້າຈະຫຼິ້ນກັບເຄຣດິດຂອງຜູ້ທີ່ເຂົາເຈົ້າປອມແປງໄປ. ໝາຍເຖິງວ່າ ຄືຖ້າສົມມຸດວ່າກໍລະນີທີ່ໃຊ້ວັອດແອັບປອມເນາະ ຄືອາດຈະໃຊ້ຮູບຂອງຜູ້ບໍລິຫານຂອງບໍລິສັດ ABC ເພື່ອໄປຕົວະຕົ້ມຄົນອື່ນ. ມັນເປັນການເອົາເຄຣດິດຂອງຜູ້ນັ້ນໄປຂາຍ ຫຼືວ່າໄປຕົວະຕົ້ມຜູ້ອື່ນ. ຄືເຊັ່ນດຽວກັນເນາະ ຄືເຮົາຫຼິ້ນເຟສບຸກ ແລ້ວມີຄົນປອມແປງ ເຮົາກໍເອົາເຄຣດິດຂອງເຮົາໄປຂາຍເນາະ. ອັນນີ້ກໍເປັນຮູບແບບ ມັກເຫັນຫຼາຍເນາະ ເຟສບຸກປອມ. ເຈົ້າ ອັນນີ້ເປັນຮູບແບບທີໜຶ່ງໂດຍ ອັນນີ້ເປັນຮູບແບບທີໜຶ່ງ. ແມ່ນ. ຖືວ່າຍັງສ່ຳນີ້ເນາະ. ບັດນີ້ຮູບແບບທີສອງ ເຫັນວ່າມີສີ່ຮູບແບບ ຮູບແບບທີສອງນີ້ຄືແນວໃດແດ່? ສຳລັບຮູບແບບທີສອງນີ້ຊັບຊ້ອນຂຶ້ນມາເນາະ. ຮູບແບບທີໜຶ່ງມັນໂກງແບບຂັ້ນຕອນດຽວ ອັບເລເວລ. ຮູບແບບທີສອງນີ້ ເຈົ້າ ຮູບແບບທີ່ຮ້ອງວ່າເປັນການສໍ້ໂກງທີ່ມີຜູ້ເສຍຫາຍຫຼາຍກວ່າສອງຄົນນະ. ອາດຈະເປັນສອງທ່ານ ຫຼື ສາມທ່ານເນາະ. ເຊິ່ງຮູບແບບນີ້ ເຈົ້າ ມັນຈະອັບເກຣດຫຼາຍຂຶ້ນ. ຂໍຍົກຕົວຢ່າງເລີຍເດີ ເຈົ້າ ເພື່ອເຫັນພາບການອະທິບາຍໄປ ດຽວມັນຊິຍາວເນາະ. ຕົວຢ່າງ ຂ້າພະເຈົ້າເປັນຜູ້ທີ່ຈະສໍ້ໂກງເນາະ. ຂ້າພະເຈົ້າເປັນມິດສາຊີບ. ມິດສາຊີບ. ເຈົ້າ. ຢາກໄດ້ເງິນລະ ຂ້າພະເຈົ້າຕ້ອງເຂົ້າໄປຊື້ໃນສື່ສັງຄົມອອນລາຍກ່ອນ. ເຈົ້າ. ຂ້າພະເຈົ້າເອົາສິນຄ້າອັນໜຶ່ງທີ່ເປັນສິນຄ້າທີ່ຍອດນິຍົມເນາະ ເພື່ອໄປຂາຍໃນລາຄາຖືກກວ່າຕະຫຼາດ. ຈຸດປະສົງເພື່ອໃຫ້ຜູ້ເສຍຫາຍຫັ້ນສົນໃຈ ແລ້ວເຂົ້າມາທັກເນາະ. ຕົວຢ່າງ ຂ້າພະເຈົ້າຊິຂາຍໄອໂຟນ 16 ໄອໂຟນ 16 ໂປຣນີ້ 10 ລ້ານ. ທ່ານສາຍຟ້າ ເຈົ້າຄິດວ່າເຈົ້າຊິຊື້ບໍ່ ຄັນຂ້ອຍໂພສຂາຍ? ໂອ້ ສົນໃຈແຮງ ສົນໃຈແຮງ ຊື້ແທ້. ສົນໃຈເນາະ. ຊື້ເລີຍ. ຫຼັງຈາກທີ່ມິດສາຊີບໄດ້ຫຼອກຫຼໍ້ຜູ້ເສຍຫາຍໃນທາງສື່ສັງຄົມອອນລາຍສຳເລັດລະ ຜູ້ນີ້ກຽມທີ່ຈະໂອນເງິນລະ ມິດສາຊີບຫັ້ນຈະໄດ້ເຂົ້າໄປຫາຮ້ານແລກປ່ຽນເນາະ. ຕົວຢ່າງ ນົກອຽງເປັນຮ້ານແລກປ່ຽນ ຖືວ່າເປັນບຸກຄົນທີສອງ. ແມ່ນ ບຸກຄົນທີສອງ. ເຈົ້າ. ແລ້ວມິດສາຊີບຈະເຂົ້າໄປຖາມວ່າ ນົກອຽງ ຂ້ອຍຢາກໂອນເງິນ ຢາກໂອນເງິນແລກປ່ຽນເນາະ ຂໍ QR ຮ້ານແລກປ່ຽນແດ່. ໂອ້ ຄັນວ່າຈັ່ງຊັ້ນ ຖ້ານົກອຽງມີຮ້ານແລກປ່ຽນ ແນ່ນອນມີລູກຄ້າເຂົ້າມາ ນົກອຽງກໍຕ້ອງສົ່ງໃຫ້. ຫຼັງຈາກທີ່ໄດ້ QR ຈາກນົກອຽງແລ້ວເນາະ ເປັນຮ້ານແລກປ່ຽນນີ້ ຂ້າພະເຈົ້າຈຶ່ງສົ່ງໃຫ້ທ່ານສາຍຟ້າ. ທ່ານສາຍຟ້າໂອນເງິນໃຫ້ຂ້າພະເຈົ້າແດ່. ໄປແລ້ວ. ເງິນຈະຖືກໂອນຈາກຜູ້ນີ້ໄປຫາຜູ້ນີ້ ມາຫາບັນຊີນົກອຽງ. ແມ່ນ. ເຈົ້າ. ເວລາເງິນ ຫຼັງຈາກນັ້ນ ຂ້າພະເຈົ້າຊິໄດ້ໂທນຳເດ້. ນົກອຽງ ຂ້າພະເຈົ້າໂອນໃຫ້ລະເດີ ໂອນເງິນຕາໃຫ້ຂ້ອຍແດ່. ຫຼັງຈາກນັ້ນນົກອຽງກໍໂອນເງິນຕາໃຫ້ກັບອ້າຍຝ້າຍ. ເວລາຂ້າພະເຈົ້າໄດ້ເງິນຕາແລ້ວເນາະ ຂ້າພະເຈົ້າເປັນມິດສາຊີບເດ້ ຂ້າພະເຈົ້າກໍບລັອກການຕິດຕໍ່ທັງສອງທ່ານ ນົກອຽງກໍບລັອກ ແລະ ທ່ານສາຍຟ້າກໍບລັອກເນາະ. ແລ້ວຂ້າພະເຈົ້າກໍຫອບເງິນ ແລະ ລອຍນວນໄປ ປ່ອຍໃຫ້ທ່ານນີ້ງົງໆວ່າເປັນຫຍັງໄອໂຟນຄືບໍ່ຖືກສົ່ງໃຫ້. ໂທລະສັບຂ້ອຍ. ບໍ່ໄດ້ໂທລະສັບ ເສຍເງິນໄປ ແລະ ແນ່ນອນປະເດັນຕ້ອງຕົກມາທີ່ນົກອຽງ. ແມ່ນ. ແມ່ນບໍ່? ຕ້ອງມານຳທີ່ນົກອຽງ ແຕ່ວ່າມິດສາຊີບພັດລອຍນວນ. ໄປແລ້ວ. ໄປແລ້ວ ຂ້ອຍໄປລະ ໄປແລ້ວ ບາຍບາຍແລ້ວ. ອັນນີ້ຖືວ່າເປັນຮູບແບບທີສອງ. ເປັນຮູບແບບທີສອງ ເຈົ້າ. ຂອງກົນໂກງມິດສາຊີບ. ບັດນີ້ຂໍຟັງກ່ຽວກັບເລື່ອງຂອງຮູບແບບທີສາມ ຢາກໃຫ້ທັງອ້າຍຝ້າຍ ໄດ້ອະທິບາຍ ຫຼືວ່າເວົ້າໃຫ້ກັບລູກຄ້າໄດ້ຮູ້ຕື່ມວ່າ ຮູບແບບທີສາມນີ້ມີຄືແນວໃດ? ຮູບແບບທີສາມຄືເປັນຮູບແບບທີ່ເອົາລາງວັນເປັນສື່ຫຼໍ້. ມາແລ້ວລາງວັນບັດນີ້. ລາງວັນເປັນສື່ຫຼໍ້ຄືຫຍັງເນາະ? ກຸ່ມຄົນບໍ່ດີຫັ້ນຈະເອົາລາງວັນ ຫຼືວ່າອາດຈະເອົາເງື່ອນໄຂທີ່ເຂົ້າເຖິງສະດວກສະບາຍ ໂດຍທີ່ບ່ອນອື່ນບໍ່ມີ. ຕົວຢ່າງເນາະ, ຕົວຢ່າງຄືປ່ອຍກູ້ອອນລາຍ. ໂອ້ ເຫັນຕະຫຼອດເລີຍ. ທ່ານບອບເຄີຍເຫັນບໍ່ ປ່ອຍກູ້ອອນລາຍ? ເຈົ້າເຄີຍມີຄົນທັກຫາບໍ່? ສະແດງວ່າເປັນເປົ້າໝາຍຕໍ່ໄປແລ້ວ ເຕັມຢູ່ເຟສບຸກ. ໃນໄລຍະທີ່ຜ່ານມາ ເຮົາເຫັນຫຼາຍໆເພຈເຂົາເຈົ້າແຊກັນເນາະວ່າ ມີການປ່ອຍກູ້ອອນລາຍ, ແມ້ກະທັ່ງຮູບນົກອຽງ ອ້າຍກໍຍັງເຫັນເລີຍນະວ່າຊິປ່ອຍກູ້ອອນລາຍ. ນົກອຽງກຳລັງຊິເວົ້າວ່າມີຄົນຮູ້ຈັກຫຼາຍທ່ານກໍບອກວ່າ ເອົ້າ ໄປປ່ອຍເງິນກູ້ອອນລາຍແຕ່ຕອນໃດວ່າຊັ້ນ. ຄວາມຈິງແລ້ວອັນນີ້ແມ່ນເຮົາບໍ່ໄດ້ປ່ອຍເງິນກູ້ອອນລາຍເນາະ, ພຽງແຕ່ມິດສາຊີບເອົາຮູບໄປແອບອ້າງ ຫຼືວ່າຕົວະ, ອັນນີ້ກໍຖືວ່າເປັນກົນລວງ ຫຼືວ່າກົນໂກງອັນໜຶ່ງ. ເຈົ້າ ນີ້ກໍຖືເປັນກົນລວງ ຫຼືວ່າກົນໂກງໃນຮູບແບບຂອງການເອົາລາງວັນເປັນສື່ຫຼໍ້. ທີ່ຈິງແລ້ວໃນຮູບແບບນີ້ມັນຈະມີລັກສະນະແບບ ໜຶ່ງຄືເອົາລາງວັນເປັນສື່ຫຼໍ້ເນາະ, ຄືການປ່ອຍກູ້ໃນເງື່ອນໄຂທີ່ເຂົ້າເຖິງງ່າຍ. ສອງຄືຕົວະວ່າໄດ້ຮັບສິນຄ້າຈາກຕ່າງປະເທດ, ໄດ້ຮັບມໍລະດົກບໍ. ສາມຄືຕົວະວ່າໄດ້ຮັບລອດເຕີຣີມູນຄ່າສູງ. ແຕ່ວ່າລັກສະນະວິທີການມັນຈະຄ້າຍຄືກັນ. ເພິ່ນເຮັດແບບໃດເນາະ, ຊິອະທິບາຍໃຫ້ຟັງ. ຕົວຢ່າງເນາະ, ຕົວຢ່າງຂ້າພະເຈົ້າເປັນມິດສາຊີບລະ ຊິສໍ້ໂກງທ່ານບອບ. ພວກມິດສາຊີບຈະສົ່ງຂໍ້ຄວາມແບບສຸ່ມໄປຫາໃຜກໍໄດ້, ສົ່ງໄປຫາທຸກຄົນ. ຖ້າຫາກວ່າທ່ານບອບສົນໃຈເນາະ ໃນເງື່ອນໄຂການເຂົ້າເຖິງແຫຼ່ງທຶນໃນລາຄາທີ່ຍ່ອມເຍົາ, ເງື່ອນໄຂບໍ່ມີນະ. ຕົວຢ່າງທ່ານບອບ, ສະບາຍດີທ່ານບອບ, ຂ້າພະເຈົ້າຈະປ່ອຍເງິນກູ້ໃຫ້ທ່ານ 100 ລ້ານ, ເງື່ອນໄຂບໍ່ມີຫຼັກຊັບຄ້ຳປະກັນ, ປ່ອຍກູ້ງ່າຍ, ຄ່າທຳນຽມມີພຽງ 500,000 ກີບ, ທ່ານສົນໃຈບໍ່? ປາໂທ ຖືວ່າສົນໃຈຫັ້ນແຫຼະເນາະ. ເພາະວ່າຫຍັງ? ເພາະວ່າເງື່ອນໄຂທີ່ວ່າໃນການປ່ອຍກູ້ແທບຈະບໍ່ມີ, ແມ່ນ ດອກເບ້ຍກໍຍັງຕ່ຳ. ອັນນີ້ນີ້ຫຼາຍໆຄົນກໍຊິສາມາດແບບວ່າເຂົ້າເຖິງແຫຼ່ງເງິນກູ້ໄດ້ແບບງ່າຍດາຍ, ເຂົາກໍຊິຄິດຈັ່ງຊີ້ແຫຼະ. ຫຼັງຈາກນັ້ນເນາະ, ຫຼັງຈາກມີຜູ້ເສຍຫາຍສົນໃຈແລ້ວ, ກຸ່ມຄົນບໍ່ດີນັ້ນກະຈະໃຫ້ຜູ້ເສຍຫາຍໂອນເງິນມາກ່ອນເນາະ, ເຊິ່ງຍອດທຳອິດຫັ້ນຈະນ້ອຍໆເນາະ, ຕົວຢ່າງຄືຍອດທຳອິດ 500,000 ໂອນມາແລ້ວ. ຫຼັງຈາກນັ້ນແມ່ນກຸ່ມຄົນບໍ່ດີ ຫຼືວ່າມິດສາຊີບຫັ້ນຈະສ້າງເງື່ອນໄຂ. ເງື່ອນໄຂຕໍ່ໄປຄື ເງິນກູ້ຂອງທ່ານຜ່ານແລ້ວເດີ ທ່ານບອບເດີ, ມີແຕ່ທ່ານຈະຕ້ອງໄດ້ຈ່າຍຄ່າປະກັນໄພອີກໄດ໋ຫັ້ນ ຈັກ 3 ລ້ານເດີທ່ານ, ຊ່ວຍຈ່າຍໃຫ້ອີກແດ່ໄດ້ບໍ່? ແນ່ນອນວ່າເຮົາໄດ້ຈ່າຍໄປແລ້ວເນາະ, ເບື້ອງຕົ້ນເນາະ ເຮົາກໍຊິໄດ້ຈ່າຍໄປຕື່ມ ເພາະວ່າເຮົາກໍຢາກໄດ້ເງິນກູ້ຈຳນວນນັ້ນ. ອັນນີ້ຮອບສອງຖືວ່າຍັງໂອເຄຢູ່ໄດ໋. ເພື່ອ 100 ລ້ານ. ແມ່ນ ເພື່ອເງິນກູ້ນີ້ເອງ. ເຊິ່ງຜູ້ເສຍຫາຍສ່ວນຫຼາຍ ສ່ວນໃຫຍ່ເນາະ ຈະປະມານນີ້ແຫຼະ. ກະຄວາມໝາຍຄືເຮົາໄດ້ຈ່າຍໄປແລ້ວຮອບໜຶ່ງ ກໍຈະໄດ້ຈ່າຍໄປເລື້ອຍໆ ຮອບສອງ ຮອບສາມ ເຊິ່ງເງື່ອນໄຂຈະເພີ່ມຂຶ້ນເລື້ອຍໆ ຈາກ 500,000 ເປັນ 3 ລ້ານ ເປັນ 5 ລ້ານ ເປັນ 10 ລ້ານ. ເຊິ່ງຖ້າຫາກວ່າຜູ້ເສຍຫາຍໂອນເງິນໄປເລື້ອຍໆ ເພິ່ນກໍຈະມີຄວາມເອະຢູ່ໃນໃຈ. ຫຼັງຈາກນັ້ນຜູ້ເສຍຫາຍຈະເຂົ້າມາແຈ້ງຄວາມ ຫຼືວ່າເຂົ້າມາແຈ້ງທະນາຄານ. ອັນນີ້ກໍເປັນກົນໂກງໜຶ່ງໃນຮູບແບບຂອງການເອົາລາງວັນເປັນສື່ຫຼໍ້. ເຈົ້າ ຫຼືເວົ້າງ່າຍໆວ່າ ຖ້າຫາກວ່າໃນຮູບແບບທີສາມນີ້ ສ່ວນຫຼາຍກໍຈະເປັນບຸກຫຼິ້ນກັບຄວາມ ເອີ້ນວ່າຕ້ອງການເນາະ, ອາດຈະເປັນແມ່ຄ້າ ພໍ່ຄ້າຊາວຂາຍທີ່ວ່າຕ້ອງການກູ້ເງິນໄປ ເອີ້ນວ່າເຮັດທຸລະກິດ ຫຼືວ່າຂະຫຍາຍທຸລະກິດ. ໂຕນີ້ກໍຈະຕ້ອງໄດ້ເບິ່ງຢ່າງລະອຽດຕື່ມເນາະ ວ່າມີແຫຼ່ງຂໍ້ມູນຄືແນວໃດແດ່ ແລ້ວກະເງື່ອນໄຂອີ່ຫຍັງແນວໃດແດ່. ໂດຍປົກກະຕິແລ້ວ ອັນນີ້ເຮົາຂໍຊີ້ແຈງໄວ້ເລີຍວ່າ LDB ຂອງພວກເຮົານີ້ແມ່ນບໍ່ມີບໍລິການໃນການປ່ອຍເງິນກູ້ອອນລາຍຢ່າງເດັດຂາດ. ຖ້າທ່ານພົບເຫັນຢູ່ໃນເຟສບຸກ ຫຼືວ່າສື່ອອນລາຍໃດໆ ນັ້ນຄືເພຈປອມ 100%. ອັນນີ້ຝາກໄວ້ເລີຍເນາະ. ເຈົ້າ ຍັງບໍ່ໝົດແມ່ນບໍ່? ຍັງມີຕໍ່ອີກ. ຍັງບໍ່ແລ້ວ ຍັງບໍ່ໄດ້ເງິນເທື່ອເນາະ. ເພາະຍັງບໍ່ໄດ້ເງິນກັບຜູ້ເສຍຫາຍນີ້ເທື່ອ. ຈັ່ງໃດຕໍ່? ຂ້າພະເຈົ້າຊິໄປວິທີທີສີ່ເລີຍເນາະ. ວິທີທີສີ່ ເປັນຮູບແບບທີສີ່ເລີຍ. ຄວາມໝາຍຄືຮູບແບບທີສີ່ເປັນຮູບແບບທີ່ລ່າສຸດເນາະ ທີ່ກຳລັງແຜ່ລະບາດຢູ່ໃນສັງຄົມ ນະ ປັດຈຸບັນນີ້ ເຊິ່ງເຮົາເອີ້ນໃນສັບເທັກນິກເປັນຮູບແບບ phishing ເນາະ. Phishing Phishing ຄືແນວໃດ? ເຊິ່ງມັນບໍ່ແມ່ນ fishing ທີ່ຊິເປັນອັນການຊີດເບັດເດ້ເນາະ. ໂຕນີ້ເປັນຄຳສັບເທັກນິກ ອັນນັ້ນ phishing ສັບເທັກນິກຂອງການ ຄືກຸ່ມຄົນບໍ່ຫວັງດີ ຫຼືວ່າມິດສາຊີບນັ້ນ ຕົວະເອົາຂໍ້ມູນທີ່ສຳຄັນຈາກຜູ້ເສຍຫາຍ ບໍ່ວ່າຈະເປັນຂໍ້ມູນທາງການເງິນ, ຂໍ້ມູນສ່ວນຕົວ ເພື່ອນຳຂໍ້ມູນດັ່ງກ່າວມາໃຊ້ໃຫ້ເປັນຜົນປະໂຫຍດກັບມິດສາຊີບ. ອັນນີ້ຄືນິຍາມຂອງຄວາມໝາຍຄຳວ່າ phishing ຄືຫຍັງເນາະ. Phishing ເຈົ້າ. ເຈົ້າ ເຊິ່ງວິທີການເປັນແນວໃດເນາະ ດຽວຊິອະທິບາຍໃຫ້ຟັງ. ທ່ານສາຍຟ້າ ຊ່ວງນີ້ເຫັນບໍ່ ມັນຈະມີເພຈປອມ ຫຼືວ່າຂໍ້ຄວາມປອມຈາກກຸ່ມມິດສາຊີບທີ່ປອມວ່າມາຈາກສາຍການບິນ ເຈົ້າຖືກລາງວັນ ໄດ້ລາງວັນ ທ່ຽວຮອບໂລກ ຫຼືວ່າໄດ້ເງິນ ເຈົ້າເຫັນບໍ່? ເຫັນ ເຫັນ ມີກະແສສັງຄົມ. ວິທີການຂອງມິດສາຊີບແມ່ນ ເຂົາເຈົ້າຊິປອມ ບໍ່ວ່າຈະປອມເປັນທະນາຄານ ເນາະ ປອມ ສ້າງເພຈປອມ ຫຼືວ່າເຮັດອີ່ຫຍັງກໍແລ້ວແຕ່ ຫຼືປອມເປັນສາຍການບິນ ແມ່ນ ເປັນແອບອ້າງ. ຫຼັງຈາກນັ້ນພວກເຂົາຈະສົ່ງຂໍ້ຄວາມແບບສຸ່ມ ມິດສາຊີບຈະບໍ່ເລືອກວ່າຜູ້ໃດ ຕ້ອງສົ່ງຂໍ້ຄວາມແບບສຸ່ມໄປຫາທຸກຄົນ. ຖ້າຫາກວ່າຜູ້ໃດເນາະ ທີ່ສົນໃຈ ແລະ ລົມກັບມິດສາຊີບ ຕົວຢ່າງທ່ານສາຍຟ້າສົນໃຈລະ ລົມລະ ສົມມຸດວ່າມິດສາຊີບໄດ້ເບີຂອງຜູ້ທີ່ກຳລັງຈະໄປຕົ້ມຕຸນ ຫຼືວ່າຫຼອກລວງເນາະ ເປົ້າໝາຍເນາະ 10 ເບີ ຖ້າມີເບີໃດສົນໃຈ ຫຼືວ່າຕອບປຶບ ສະແດງວ່າຕິດກັບເລີຍບໍ່? ອັນນັ້ນແມ່ນຕິດກັບເບື້ອງຕົ້ນເນາະ ເບື້ອງຕົ້ນຊື່ໆແມ່ນບໍ່? ໂດຍ ຂະບວນການຕໍ່ໄປຂອງມິດສາຊີບຄື ຫຼອກລໍ້ ແລະ ລົມສົນທະນາ. ຖ້າຫາກວ່າເປົ້າໝາຍຫັ້ນສົນໃຈເນາະ ເຈົ້າ ມິດສາຊີບຈະໄດ້ສົ່ງລິ້ງໃຫ້ ໂດຍອ້າງວ່າລິ້ງດັ່ງກ່າວນັ້ນເປັນການລົງທະບຽນເພື່ອ ເຈົ້າ ຮັບລາງວັນເດີທ່ານລູກຄ້າ. ທ່ານສາຍຟ້າຈະໄດ້ຮັບລິ້ງ ເຊິ່ງລິ້ງນັ້ນແຫຼະເປັນລິ້ງທີ່ເວລາລູກຄ້າຄລິກເຂົ້າໄປເນາະ ມັນຈະມີ ອາດຈະມີສອງສາມເທັກນິກທີ່ມິດສາຊີບໃຊ້. ໜຶ່ງກໍອາດຈະເປັນໄວຣັສ ຫຼືວ່າ malware ໄປຕິດຕັ້ງໃນເຄື່ອງ ຫຼືສອງຄືທີ່ເຮົາເຫັນນະປັດຈຸບັນນີ້ກໍຄື ການໃຫ້ຜູ້ເສຍຫາຍຕື່ມຂໍ້ມູນສ່ວນໂຕ ຫຼືວ່າຂໍ້ມູນຄວາມລັບທາງການເງິນ ຫຼືວ່າຂໍ້ມູນແອັບທະນາຄານ, ລະຫັດ OTP, ລະຫັດໂອນເງິນເຂົ້າໄປເອງ ໂດຍລູກຄ້າບໍ່ຕັ້ງໃຈ. ລູກຄ້ານີ້ ໃນມຸມຜູ້ເສຍຫາຍນີ້ນະ ເພິ່ນກໍແຄ່ຄິດວ່າ ໂອເຄ ຂ້ອຍຕື່ມແລ້ວຂ້ອຍຊິໄດ້ລາງວັນ, ແຕ່ສຸດທ້າຍແລ້ວຂໍ້ມູນທີ່ເພິ່ນຕື່ມໄປຫັ້ນ ຖືກມິດສາຊີບທີ່ຂ້າພະເຈົ້າຢູ່ເບື້ອງຫຼັງນີ້ເຫັນ. ແລະ ມິດສາຊີບເຮັດແນວໃດ? ຫຼັງຈາກທີ່ໄດ້ຂໍ້ມູນ ບໍ່ວ່າຈະເປັນຂໍ້ມູນທາງການເງິນ, ແອັບທະນາຄານ, ເຂົາເຈົ້າກໍຈະ ລັອກອິນເຂົ້າແອັບທະນາຄານຂອງຜູ້ເສຍຫາຍ ແລະ ດຳເນີນການປອມແປງ ຫຼືວ່າສວມຮອຍເປັນຜູ້ເສຍຫາຍ ໃນການໂອນເງິນອອກຈາກບັນຊີຂອງເພິ່ນເອງ. ເຊິ່ງວິທີນີ້ເປັນວິທີທີ່ຈັບໄດ້ໄລ່ທັນຍາກຫຼາຍ ເຊິ່ງເພາະວ່າໃນພາກປະຕິບັດແລ້ວ ທຸລະກຳແມ່ນອອກຈາກບັນຊີຂອງເພິ່ນເອງ. ກໍຄືເມື່ອເວລາທີ່ວ່າມິດສາຊີບໄດ້ຂໍ້ມູນສຳຄັນ ຫຼືວ່າເປັນຂໍ້ມູນບັນຊີຂອງຜູ້ເສຍຫາຍແລ້ວ ແນ່ນອນເຂົາຢາກຈະເຮັດຫຍັງເຂົາກໍສາມາດເຮັດໄດ້. ເຊິ່ງຕໍ່ກັບບັນຫານີ້ ຕໍ່ກັບຮູບແບບນີ້ເນາະ ແມ່ນຈັບໄດ້ໄລ່ທັນຍາກຫຼາຍ. ຍາກຫຼາຍ. ເພາະວ່າຕົ້ນເຫດ ຫຼືວ່າຕົ້ນທາງແມ່ນຂຶ້ນຢູ່ກັບຜູ້ເສຍຫາຍທີ່ວ່າເອົາຂໍ້ມູນສ່ວນຕົວໃຫ້ກັບມິດສາຊີບ. ເຈົ້າ. ຖືກຕ້ອງບໍ່? ກໍຖືໄດ້ວ່າມິດສາຊີບ ຫຼືວ່າແກ້ງ call center ທີ່ເຮົາໄດ້ຍິນຄຸ້ນຫູກັນນີ້ແຫຼະວ່າ ມີຫຼາຍໆຮູບແບບເນາະ ຄືດັ່ງທີ່ອ້າຍຝ້າຍໄດ້ມີການແລກປ່ຽນ ຫຼືວ່າໃຫ້ຂໍ້ມູນວ່າໃນແຕ່ລະຂັ້ນຕອນ ໃນແຕ່ລະຮູບແບບຂອງມິດສາຊີບນີ້ກໍຖືວ່າບໍ່ທຳມະດາເນາະ. ຈົນຮອດປັດຈຸບັນນີ້ກໍມີຫຼາຍກຸ່ມຄົນເນາະ ບໍ່ວ່າຈະເປັນພໍ່ຄ້າແມ່ຄ້າ ຊາວຂາຍ ພໍ່ແມ່ປະຊາຊົນ ກໍຖືກມິດສາຊີບຕົວະຍົວະຫຼອກລວງ ເພິ່ນບໍ່ໄດ້ເລືອກກຸ່ມ. ຖ້າຫາກວ່າຜູ້ໃດທີ່ວ່າໃຫ້ຂໍ້ມູນປຶບ ນັ້ນຄືຕົກເປັນເຫຍື່ອທັນທີ ແມ່ນບໍ່? ເຈົ້າ. ບັດນີ້ເນາະ ນົກອຽງ ກໍຄືລູກຄ້າກໍຊິໄດ້ຮູ້ແລ້ວວ່າ ບັນດາວິທີການກົນໂກງຂອງມິດສາຊີບໃນແຕ່ລະຮູບແບບນີ້ມີຄືແນວໃດ. ຕໍ່ໄປ ຖ້າຫາກວ່າຕົກເປັນເຫຍື່ອຂອງມິດສາຊີບແລ້ວເນາະ ນົກອຽງຢາກໃຫ້ທາງອ້າຍສາຍຟ້າມາແລກປ່ຽນ ຫຼືວ່າສົນທະນາໃຫ້ຂໍ້ມູນແກ່ລູກຄ້າໄດ້ຮັບຮູ້ວ່າ ແລ້ວເຮົາຈະມີວິທີການແນວໃດເນາະ ດຳເນີນການແນວໃດ ເມື່ອເຮົາຮູ້ໂຕວ່າເຮົາຕົກເປັນຜູ້ເສຍຫາຍຂອງມິດສາຊີບໄປແລ້ວ ເຮົາຊິມີການແຈ້ງຄືແນວໃດແດ່? ຢາກໃຫ້ອ້າຍສາຍຟ້າໄດ້ແລກປ່ຽນຂໍ້ມູນນີ້ໃຫ້ກັບລູກຄ້າໄດ້ຮັບຮູ້ເຈົ້າ. ສຳລັບລູກຄ້າທີ່ຕົກເປັນເຫຍື່ອກຸ່ມມິດສາຊີບ ຫຼືວ່າແກ້ງ call center ເນາະ ທີ່ເຮົາຮູ້ໆກັນເນາະ, ຂັ້ນຕອນທີໜຶ່ງເນາະ ໃຫ້ລູກຄ້າຫັ້ນໂທຫາສາຍດ່ວນເຮົາເນາະ ເຈົ້າ ຫຼືເຂົ້າໄປໜ່ວຍບໍລິການ ຫຼືວ່າຈຸດບໍລິການທີ່ໃກ້ບ້ານທ່ານຫັ້ນເນາະ ເພື່ອອາຍັດບັນຊີ ຫຼືວ່າບລັອກບັນຊີຫັ້ນໄວ້ກ່ອນ ເຈົ້າ ຊົ່ວຄາວ. ເຈົ້າ. ເຈົ້າ. ແລ້ວບັດນີ້ຂັ້ນຕອນເດ ເຮົາຈະເຮັດແນວໃດແດ່? ໂດຍ ສຳລັບຂັ້ນຕອນເນາະ ແບ່ງອອກເປັນສອງສ່ວນ, ສ່ວນຂອງທະນາຄານ ໃຫ້ລູກຄ້າເຂົ້າມາທະນາຄານເພື່ອປະກອບແບບຟອມ ຂຽນໃບສະເໜີເນາະ, ສ່ວນທີສອງ ໃຫ້ລູກຄ້າໄປຫາເຈົ້າໜ້າທີ່ເພື່ອແຈ້ງຄວາມເນາະ, ເຈົ້າໜ້າທີ່ຈະທຳການສືບສວນສອບສວນ ແລະ ອອກໜັງສືອາຍັດມາຫາທະນາຄານເນາະ ຫຼື ເຈົ້າ ຈົນກວ່າຈະມີການດຳເນີນຄະດີສິ້ນສຸດ. ເຈົ້າ. ກໍຄືມີສອງສ່ວນເນາະ ມາຫາທະນາຄານ ຫຼັງຈາກທີ່ວ່າປະກອບເອກະສານອີ່ຫຍັງຕ່າງໆຮຽບຮ້ອຍແລ້ວ ກໍແມ່ນໄປຫາທາງເຈົ້າໜ້າທີ່ເນາະ ເພື່ອແຈ້ງຄວາມໃນການສືບສວນສອບສວນ. ບັດນີ້ເວົ້າເລື່ອງຂອງການປະກອບເອກະສານ ນົກອຽງຢາກຮູ້ວ່າໃນສ່ວນຂອງທາງທະນາຄານເຮົາແລ້ວນີ້ນະ ລູກຄ້າຈະຕ້ອງໄດ້ກະກຽມເອກະສານຫຍັງແດ່ ເພື່ອເຂົ້າມາແຈ້ງແກ່ທະນາຄານ? ສຳລັບຂໍ້ມູນເອກະສານທີ່ລູກຄ້າຕ້ອງກຽມມາເນາະ ຫຼັກໆກໍຈະເປັນເອກະສານຢັ້ງຢືນຕົວຕົນ ເຈົ້າ ເນຍ ເປັນຕົ້ນແມ່ນບັດປະຈຳຕົວ, ສຳມະໂນຄົວ ຫຼື ພາສປອດ ຢ່າງໃດຢ່າງໜຶ່ງກໍໄດ້ເນາະ. ສ່ວນທີສອງກໍຈະເປັນປຶ້ມບັນຊີ, ຖ້າບໍ່ມີປຶ້ມບັນຊີ ມີເລກບັນຊີມາກໍໄດ້. ເຈົ້າ. ສ່ວນທີສາມເນາະ ສ່ວນທີສາມຈະເປັນບົດສົນທະນາລະຫວ່າງລູກຄ້າ ແລະ ມິດສາຊີບ. ເຈົ້າ. ເນາະ ແລະ ສ່ວນທີສີ່ຈະເປັນຫຼັກຖານການໂອນເງິນໃຫ້ມິດສາຊີບ. ເຈົ້າ. ໃຫ້ເຮົາແຄປໜ້າຈໍໄວ້. ຫຼັກໆກໍຈະມີສີ່ສ່ວນ. ເຈົ້າ. ສະຫຼຸບແລ້ວເນາະ ຖ້າຫາກວ່າຜູ້ໃດເນາະ ຫຼືວ່າລູກຄ້າທີ່ວ່າຕົກ